ມາເບິ່ງວິທີເປີດເຄື່ອງປັບອາກາດແນວໃດໃຫ້ອາຍພຸ້ງແບບນີ້ ກິ່ນຫອມຟຸ້ງທົ່ວຫ້ອງເລີຍ. ເຮົາກໍຈະເອົາສາຍສາກທີ່ໄດ້ມາພ້ອມໂຕເຄື່ອງໃນເຊັດນີ້ເນາະມາສຽບ. ໂຕນີ້ຈະເປັນສາຍ USB ເນາະ ສາມາດສຽບໄດ້ທັງ power bank ແລ້ວກໍສຽບໃສ່ໄດ້ທັງປັກສຽບ. ໂຕນີ້ສາມາດເອົາໄປສຽບປະໄວ້ໃນລົດໃຫຍ່ໄດ້. ໃຜທີ່ມີຫົວສຽບ USB ໂຕນີ້ເນາະ ເອົາໄປເປີດປະໄວ້ເລີຍ ໃຫ້ມີກິ່ນຫອມກຸ້ມທົ່ວລົດ. ວິທີເປີດໃຊ້ງ່າຍໆ ໃຫ້ກົດຈຶ້ງບາດໜຶ່ງ ແສງໄຟສີຂາວຈະຂຶ້ນມາແບບນີ້. ມັນຈະເປັນແສງໄຟສີຂາວເນາະ ແລະ ຖ້າກົດຈຶ້ງບາດທີສອງ ມັນກໍຈະເປັນແສງໄຟເຣນໂບແບບຊີ້ຂຶ້ນມາ. ບອກເລີຍວ່າຖ້າໄປເປີດໃນລົດຕອນກາງຄືນ ມັນຈະເປັນແສງໄຟຂຶ້ນມາງາມແຮງ. ຢາກໃຫ້ອາຍນ້ຳຂຶ້ນ ມີແຕ່ກົດບາດໜຶ່ງເນາະ ອາຍນ້ຳມັນກໍຈະຂຶ້ນແບບນີ້ເລີຍ ໂດຍທີ່ບໍ່ຕ້ອງກົດຄ້າງເນາະ. ອາຍນ້ຳຟຸ້ງແຮງ ແລ້ວກໍກົດບາດທີສອງ ອາຍນ້ຳມັນຈະຂຶ້ນມາເປັນບາດໆແບບນີ້. ສັງເກດໄດ້ເລີຍເນາະ ມັນຈະຄ່ອຍໆຢຸດ ແລ້ວກໍຂຶ້ນ ຢຸດ ແລ້ວກໍຂຶ້ນ. ຖ້າປິດອາຍນ້ຳ ມີແຕ່ກົດປຸ່ມບາດໜຶ່ງ ແລ້ວມັນກໍຈະປິດ ແລ້ວກໍກົດຄ້າງ ແລ້ວມັນຈະປິດແສງໄຟ ຫຼືງ່າຍໆ ຄືຖອດປັກອອກເນາະ ມັນກໍຈະປິດທຸກຢ່າງເລີຍ. ຢາກໃຫ້ອາກາດມີກິ່ນຫອມ ແນະນຳວ່າໃຫ້ໃສ່ນ້ຳມັນຫອມລະເຫີຍແບບນີ້ເນາະ ຍົດເຂົ້າໄປປະມານ 5 ຫາ 10 ຍົດເນາະ ແລ້ວກໍຄົນໆໆນ້ຳມັນ ແລ້ວກໍເປີດໂຕເຄື່ອງເນາະ ກິ່ນອາຍຫອມມັນກໍຈະຟຸ້ງຂຶ້ນເລີຍ.